ບາຍດີ ສະບາຍດີເດີ ສະບາຍດີທຸກຄົນເນາະ. ມື້ນີ້ມາຫາພໍ່ຕູ້ພາຍຄືເກົ່າ ເພິ່ນວ່າເພິ່ນຈະໄປເກັບຜັກອີຫີນໄປກິນກັບແກງໜໍ່ໄມ້ ຜູ້ສາວວ່າຊິແກງໜໍ່ໄມ້ໃຫ້ກິນມື້ນີ້ຫັ້ນນະ. ພຸ້ນ ເພິ່ນເກັບຜັກຢູ່ໄກໆນະ ພຸ້ນ. ມາ ມາລູກ ມາ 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 ພໍແລ້ວ ພໍ່ໃຫຍ່ມາແລ້ວລູກ ພຸ້ນ ພຸ້ນ. ບໍ່ໄດ້ຜັກແວ່ນ ໄດ້ແຕ່ຜັກອີຫີນເນາະ. ນີ້ ໂອ້ ແຫ້ງຄັກແຫ້ງແນ່ ປາກໍຕາຍເບິດ. ໄປທຸກຄົນໄປເບິ່ງກັນ. ສະບາຍດີຕູ້ ສະບາຍດີ. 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 ເຈົ້າ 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 ປາໂທ້ ສະບາຍດີຕູ້ ເປັນຈັ່ງໃດ? ໂອ້ຍ ກຳລັງຊິກິນນ້ຳ. ກຳລັງກິນນ້ຳຢູ່ດີ. ໂອ້ຍ ປາໂທ້ ວ່າແນວໃດແຫຼະເນາະ. ເປັນຫຍັງຄືວ່າພາກັນມານັດຜູ້ສາວຢູ່ຖຽງໄຮ່ຖຽງນາອີກແລ້ວບາດນີ້? ຂອງບ່ອນເຄີຍນັດເດ້. ບ່ອນເຄີຍນັດຢູ່ຖຽງນາໝ່ອງເກົ່າເນາະ. ອັນນີ້ປ່ອງໄດ໋ລູກ. ປ່ອງໄດ໋ລູກ. ປາ ຊິໄດ້ພໍ້ຢູ່ບໍ່ຜູ້ສາວມື້ນີ້ນະ? ຈັ່ງວ່າ ເພິ່ນພໍ້ແລ້ວ. ເອົ້າ ຈັກວ່າໄປຫາກິນກໍບໍ່ຈັກ. ອ້າວ ຈັ່ງວ່າ ເພິ່ນຊິບໍ່ພໍ້ແລ້ວຜູ້ສາວນີ້. ໂອ້ ແມ່ນແຫຼະ. ຜູ້ສາວເປັນຈັ່ງໃດແລ້ວເຮົານີ້? ບໍ່ພໍ້ແລ້ວ ຢ້ານ ພໍ້ກໍບໍ່ພໍ້ ຢ້ານຜິດນັດແລ້ວເນາະ ເຈົ້າເນາະ ຕູ້ເນາະ. ຜິດນັດກໍລົມນຳກັນກັບ ໄດ້ຍິນແລ້ວເວົ້າວ່າຊິໄປຂຸດຈິຫຼໍ່. ໂດຍ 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 ໂດຍ. ສາວໄດ໋. ໂອ້ຍ ຈັກໜ້ອຍລາວກໍມາ. ໂອ້ ພໍດີແລ້ວ ຂວດຈິຫຼໍ່. ໂອ້ຍ ເຂົາຈະໄປ ໂດຍ ໂດຍ ບໍ່ ພໍດີໃສ່ແກງໜໍ່ໄມ້ໂລດຈິຫຼໍ່. ໂດຍ ໂດຍ. ມື້ນີ້ຊິມາແກງໜໍ່ໄມ້. ມາກິນແກງໜໍ່ໄມ້. ໂອ້ ໂອ້ ໜໍ່ໄມ້ ໜໍ່ໄມ້ນີ້ ໝາກໄຜ່ ເຄີຍເຫັນບໍ່ໝາກໄຜ່ນີ້? ໝາກໄຜ່ນີ້ກໍແດງຈຶ່ງຂຶ່ງຄັກອັນນີ້. ໂອ້ ຈັ່ງວ່າເຫັນ ບໍ່ ຫວານບໍ່ໂຕ? ຫວານ ຫວານ ໄຜ່ຫວານ. ໂອ້ ໄຜ່ຫວານຄັກຢູ່ດອກ. ຜູ້ຜັກອີຫີນກໍມີເດ້ ຜູ້ຜັກອີຫີນ ຜູ້. ສະບາຍດີພໍ່ໃຫຍ່ ສະບາຍດີ. ສະບາຍດີ. ໂອ້ຍ ມາພໍ້ກັນຈັ່ງໃດ? ວ່າ ເດີນ ມາພໍ້ກັນຈັ່ງໃດ? ເຮັດຈັ່ງໃດຈະມາພໍ້ກັນນີ້? ເດີນທາງແບບໃດ ໄປຈັ່ງໃດ ແລ້ວໄດ້ມາພໍ້ກັນມື້ນີ້? ຢາກມາຫຼິ້ນນຳໝູ່ນຳ ບັງເອີນບໍ່? ນຳ ມາຫຼິ້ນບໍ່? ກໍໄດ້ມານັດຜູ້ສາວ ບໍ່ແມ່ນບໍ່? ໄປຫາຜູ້ສາວຫຼືຈັ່ງໃດ? ມາຫາຜູ້ສາວບໍ່ ຫຼືມາຫາໝູ່ ມາຫາສ່ຽວ? ຫຼືໄປຫາໝູ່ມາຄູ່ ໄປຫາຕູ້ພາຍບໍ່ເຈົ້ານະ? ມາຫານັ້ນບໍ່? ມາ ກໍມາຫາຕູ້ພາຍນັ້ນແຫຼະ ລາວແມ່ນບໍ່ ຜູ້ສາວເພິ່ນກໍບໍ່ມາ ແລ້ວກໍຢ່າ ກໍບໍ່ມີບັນຫາ. ຈັກຜູ້ສາວຜູ້ໃດບາດນີ້ບໍ່ມາ? ຜູ້ສາວເຈົ້າມາບໍ່? ຜູ້ສາວເຈົ້າ ສາວເຈົ້າມາບໍ່? ຜູ້ສາວເພິ່ນບໍ່ມາ ສາວເຈົ້າເພິ່ນບໍ່ມາ. ບໍ່ມາບໍ່? ຈັກແລ້ວ ເພິ່ນໃຫ້ໄປພຸ້ນແລ້ວວ່າ ແມ່ນເພິ່ນໃຫ້ໄປສູ່ຢູ່ພຸ້ນບໍ່? ຈັກແລ້ວ ຜູ້ສາວເພິ່ນກໍຈັກແລ້ວ ຂ້ອຍກໍຍັງບໍ່ໄດ້ຮັບ. ເຂົາວ່າກຽມ ຜ້າຫອກຜ້າຫົ່ມມາເລີຍ ກຸຍຊັກໃສ່ໂລດ. ແມ່ນແຫຼະ ຜູ້ສາວໃຫ້ສູ່ມື້ນັ້ນ. ນອນໂລດວ່າມື້ນີ້ບໍ່ຕ້ອງເມືອດອກ ຜູ້ສາວ. ອໍ ຜູ້ສາວຫັ້ນໃດ. ໂອດອີ່ຫຼີເນາະ ບໍ່ຫານຢ້ານ ບໍ່ເມືອກໍບໍ່ເມືອມື້ນີ້. ເຮົາກໍນອນຜູ້ດຽວ ປ້າເຮືອນປ້າຊານເຮົາແຫຼະເນາະ ປ້າໄກ່ປ້າກາ. ເຮົານອນຜູ້ດຽວ ເພິ່ນວ່າ ຜູ້ສາວຫັ້ນເວົ້າ ເຮົາກໍຢ້ານຄືກັນວ່າ. ປ້າກໍ ສະມາໂຫດແທ້ ບອກລູກບອກຫຼານແລ້ວໄປນອນຖ້າ ຊູຢູ່ກ່ອນເລີຍຈັກສາມຄືນ. ໃຜລູກຫຼານ ເຮົາກໍບໍ່ໄດ້ມີລູກຫຼານ ມີແຕ່ ເຂົາກໍບໍ່ໄດ້ ເຂົາເວົ້າແລ້ວແມ່ໃຫຍ່ເຂົາກໍບໍ່ໄດ້ໃຫ້ມາຕິດຕໍ່ໜໍ່ເລື່ອງ ເຂົາບໍ່ໄດ້ໃຫ້ມາ. ຢາກໄດ້ເມຍ ບັດຄິດຮອດເຮືອນ. ໂອ້ ແລ້ວ ຄົນສຸດທ້າຍເອົາແຕ່ເຮືອນ ບໍ່ເອົາເມຍບັດນີ້. ໂດຍ ຊິໄດ້ເຜົາສວນກ້ວຍແລ້ວເນາະ ບັດນີ້ເນາະ. ເຜົາສວນກ້ວຍ ເຮັດໄດ້ບາດນີ້. ແທ້ໆກໍໄປຢູ່ກັບເມຍແລ້ວບັດ ເຜົາສວນນັ້ນແຫຼະ ບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງລົງໃນອື່ນ. ຢູ່ ເຮັດໄດ້ຊິໄດ້ເມຍຊະ ຢູ່ນຳຫົວນຳສວນ. ແຕ່ກໍເອົາເມຍໄດ້ກໍມາເຜົາສວນກັບເມຍ ແນວມັນເນາະ ຊິເປັນໄປຊັ້ງ. ກໍເອົາຕົວມັນບໍ່ໄດ້ກ່ອນລະວ່າ ຕົວມັນໄດ້ແລ້ວມັນຊິໄປໃສ ມັນຊິປົບໄດ້ບໍ່ສວນ? ຜູ້ສາວເຂົາວ່າບໍ່ເມືອໄດ້ຂ້ອຍນັ້ນ ຄັນ ໂອ້ຍ ຄັນມັນໄດ້ຕິດຕົວນັ້ນມັນບໍ່ຢູ່. ຂ້ອຍກໍປະງົວປະໝູປະໄກ່ຂ້ອຍແລ້ວ ມັນວ່າ ມັນເຂົາເວົ້າອັນນີ້ນະ ເຮົາກໍຢູ່ແລ້ວເນາະ. ໂອ້ ຊັ້ນມັນກໍບໍ່ໄດ້ກັນແລ້ວຊະ. ນັ້ນແຫຼະ ບໍ່ໄດ້ກໍຢ່າແລ້ວ ແຕ່ວ່າເຮົາກໍບໍ່ໄດ້ວ່າ ລຸບຕາຍ ລຸບ ລຸບແນວນີ້ ເອົາໄປສັ່ງມາຂົນມາໃຫ້ເຂົາ. ຄືວ່າຄ່ຳມືດກໍເອົາໝາກກ້ວຍໝາກອ້ອຍມາໃຫ້ເຂົາບໍ່? ແນວໃດ? ແມ່ນແລ້ວ ປັ່ນຈັກກະຍານຕະແລ່ນຕະແລ່ນຢູ່. ນັ້ນ ເພາະວ່າ ບໍ່ສົມໃຈໝາກ ເຊົາໆ ບໍ່ໄດ້ແລ້ວ ເຮົາເອົາໄດ້ຈັກໜ້ອຍ. ນີ້ ຫື ໂອ້ຍ ຄັນເຈົ້າຊິຢ່າ ຕົວພາຍຊິເອົາລະ. ຕົວພາຍຊິເອົາໄດ້ ຕົວ ເອົາໂລດເນາະ. ໂພດດອກ. ຜູ້ສາວມັກ ຕະກີ້ວ່າຈະໃຫ້ຕໍ່ຂະດອກເນາະ. ຢາກໃຫ້ສ່ຽວແຫຼະ ຜູ້ຢູ່ໃກ້ກັນ. ວ້າຍ ສ່ຽວໄປ ສ່ຽວໄປແລ້ວບໍ່ໄດ້ມັກສ່ຽວ ລະມັກເຈົ້າ. ຕົວບາດນີ້ໄໝໄດ້ລາວ. ຂະດອງກໍຕໍ່ຫຼຸດ. ເຈົ້າຊິໄຫວນະ ເຈົ້າຊິເອົາເງິນໄດ້ໃສມາເສຍບາດນີ້? ມັນຍັງບໍ່ມີນີ້ແຫຼະ. 5 ລ້ານ ຊ່ຳຂາຍໝູໂຕໜຶ່ງກໍເຫຼືອ. ເອີນາ 5 ລ້ານ ຈັກຍາມໃດເພື່ອຊິໄດ້ແຕ່ງດອງຜູ້ຖອກ. ເສຍແຕ່ມື້ຂໍນະ 2 ລ້ານກັບໝູນ້ອຍໂຕໜຶ່ງ. ຮະ 2 ລ້ານ ໝູນ້ອຍໂຕໜຶ່ງ 4,000 ບາດ. ໂອ້ ຄັນຂໍ 2 ລ້ານ ແລ້ວກະໝູໂຕໜຶ່ງກັບບົດບັນທຶກ ການນຳບໍ່ໄດ້ມີຫຍັງໃດ. ເອີ ຄັນເອົາກໍຊິໄດ້ມາເຄຍກັບສ່ຽວ ແລ້ວສ່ຽວໄປຕໍ່ວ່າ. ຟັງເວົ້າດູ ຖອກໃຫ້ 2 ລ້ານໜຶ່ງ ຕິດໄວ້ 3 ລ້ານ. ບໍ່ແມ່ນຖອກໄດ້ໂຕນີ້. ເຮັດໄດ້ ຄຳເຮົາມີອັນນັ້ນໂຕນີ້ ຄັນຂໍ ຄັນຂໍ ເຂົາເຈົ້າ 2 ລ້ານໄດ໋. ຄັນຂໍໄດ້. ເອີ ແລ້ວບໍ່ໄດ້ເສຍກ່ອນບໍ່? ຢ້ານວ່າເສຍໄປເຄິ່ງໜຶ່ງ. ບໍ່ແລ້ວ ຄັນຂໍນີ້ໃຫ້ເຕັມເດ້. ມັນຖອກໃຫ້ເບິດໄດ໋ ຂອງຄັນ ຂອງເຂົ້າຂອງແກ່. ເງິນຖິ້ມລະລ້າໄດ້ນະ. ອ້າວ ເງິນຄັນຂໍ ເງິນ ຢູ່ດີ ຢູ່ດີ ເງິນຄັນຂໍຂອງເບິດບ້ານ ເຂົາເຈົ້າກໍປັນກັນໄປພະທີ່ນັ່ງເນາະ. ແລ້ວບາດນີ້ກໍບົດບັນທຶກນະ ຄັນ 300,000 ກໍເປັນ 150,000 ກໍແມ່ຍິງ. ການຍັງບໍ່ໄດ້ມີຫຍັງໃດ ເບິດເທົ່ານັ້ນໃດ. ອໍ ຄຳວ່າໂຕມີ ໂຕຈະເຂົ້າພ້ອມລ້ານໜຶ່ງກໍແລ້ວແຕ່ ເອີ ເຂົ້ານ້ອຍເຂົາບໍ່ໄລ່ໃຫ້ແລ້ວຄູ່ມື້ນີ້. ຄຳວ່າໂຕນີ້ມີລ້ານໜຶ່ງແຫຼະ ເຂົາກໍໄລ່ໄປຄ່າດອງ ບາດມື້ດອງອີ່ຫຼີກໍຖອກອີກ 4 ລ້ານ. ຄັນໂຕເຂົ້າສອງກໍຍັງສາມ ມື້ດອງນັ້ນກໍຍັງແຕ່ສາມ ເບິດເທົ່ານັ້ນ. ໂອ້ ອ່ະ ກັບເຂົ້າພ້ອມມື້ຂໍຫັ້ນ. ຄັນເຮົາບໍ່ເຂົ້າແລ້ວກໍແລ້ວເນາະ. ແລ້ວມັນບໍ່ມີ. ມັນບໍ່ມີ ເຮົາມີແຕ່ 2 ລ້ານຄ່າອັນນັ້ນ ຄັນ ອັນນັ້ນເຂົາພາ ມື້ນັ້ນໂຕກໍເສຍ 5 ລ້ານ ມື້ດອງຫັ້ນ. ຄ່າຄັນຂໍເຂົາ ຍາມໃດດອງ ຄືລາວເວົ້າ ຈັກຍາມໃດເຖົ້າມີ. ລາງເທື່ອກໍຕາຍຜັດກັນແລ້ວກໍແລ້ວ. ອ້າວ ເວົ້າງ່າຍໆ ຊະນັ້ນໄດ໋. ເອີ ເຈົ້າ ເຈົ້າ. ບໍ່ແມ່ນວ່າຊິຂໍມື້ນີ້ແຕ່ງມື້ນີ້ ເຂົາຂໍມື້ນີ້ແຕ່ງມື້ນີ້ແຮ່ງເຈັບໜັກໄດ໋. ໂອ້ ເຂົາໄລ່ສອງຕັງໄດ໋. ໂອ້ ອ້າວ ຄັນຂໍກັບປານນັ້ນ ພະທີ່ນັ່ງກັບປານນັ້ນ ເງິນກົກຮາກກັບປານນັ້ນໃນມື້ນັ້ນ. ໂອ້ ຄຳວ່າ ໂຫດເນາະ. ບໍ່ ມີແຕ່ຂໍໄວ້ຊື່ໆ ຍັງບໍ່ມີ ຖືວ່າຈະເບິດຫຼາຍເຕີບເນາະ. ຂໍຜັກຊູ ອ້າວ ກໍຫຼາຍເຕີບບໍ່ໄດ້ຈັກສີ່ຫີກະເຈົ້າ. ງ່າຍກໍໄດ້ໄດ໋. ເຫັນບໍ່? ອ້າວ ບໍ່ເວົ້າຄັກ ອັນນີ້ກໍມັນຄັກ. ອ້າວ ຄັກໄດ໋. ເອີ ເລື່ອງຄົນນີ້ໃຈໃຫຍ່ໄດ້ ຈະເຫັນຂາຂະເຈົ້າໄດ້ສ່ຽວ. ແມ່ນ. ໃຈນ້ອຍແລ້ວແລ້ວແຫຼະ. ບໍ່ໄດ້ເຫັນ ບໍ່ໄດ້ເຫັນຮອຍເຈົ້າເດີ. ເອີ ໃຈນະເນາະ ເຂົາເຈົ້າຈະໄດ້ຕົວໃດໃຫ້ໂລດ. ໂອ້ ມັນກໍໄດ້ແຫຼະແມ່ຍິງເນາະ. ອັນນີ້ເຂົາຫຼຸດໃຫ້ຊ່ຳນີ້ແຫຼະ ຍັງບໍ່ເອົາ ເຂົາໄໝຫົວ. ໂອ້ ອ້າວ ເຂົາ ລາວເວົ້າໄດ້ເດ້ ຂ້ອຍໄໝໄດ້ບາດນີ້ລາວວ່າ. ເອີ ຕໍ່ກໍຕໍ່ໃຫ້ແຫຼະ ຈັກຍາມໃດ ອັນເຂົາວ່າຂັບເມື່ອຈັກຍາມໃດ ຖ້າມື້ແຕ່ງ ເອີ ລາງເທື່ອ 10 ປີກໍເຮົາກໍຕາຍປະເຂົາວ່າ. ໂອ້ ແມ່ນຄວາມທູກເດ້ຮະ. ມັນບໍ່ແມ່ນວ່າຊິເອົາມື້ນີ້ແຕ່ງ ຜູ້ສາວຢາກເອົາແນວໃດ ລາວໃຫ້ສູ້ແລ້ວ. ຮະ ເຮົາໂຕມີຫັ້ນບໍ່ພ້ອມ. ໂອ້ ຕູ້ນີ້ ໃຫ້ມານອນມື້ນີ້ກໍໄດ້ ຜູ້ສາວບອກວ່າມາໂລດ ຂ້ອຍນອນຜູ້ດຽວ. ຕູ້ນີ້ບໍ່ລອດເນາະ ຕູ້ນີ້ເນາະ. ລາວໃຈບໍ່ລອດ. ນອນບໍ່ມື້ນີ້ ກູຊິໄປນອນສວນໃຫ້. ເອີ ເຊີງຄັກໆໂລດມື້ແລງ. ເອົາຈະວ່າ ໂອ້ຍ ເອົາຈະມັນເມືອນຳພຸ້ນນະ. ເອີ ນະ ມັນຖືກອັນນີ້ນະ ກໍນະມັນເມືອແມ່ຍິງນະ. ໂອ້ຍ ບໍ່ ເອົາ ເວົ້າອີ່ຫຼີ ແຕ່ຊິໄປນອນເຝົ້າໄຫ້ກໍຊາມວິດຄະລຳແລ້ວ. ໂອ້ຍ ສວນມັນຊິມີໄປທາງເດ ລະປະລົດມານອນ ມີແຕ່ກົກກ້ວຍກົກຫຍັງຫັ້ນແຫຼະ. ໄກ່ມີຈັກໂຕນະ ກະຫຸບ ໄກ່ລະມີໂຕດຽວດອກ. ໂອ້ຍ ມຶງຈະຂຶ້ນຮອດນະ ຂຶ້ນຮອດຫີພີ້ນະ ມັນຄັກຫາ. ອາໂກຍ ເວົ້ານັ້ນນະ ເຊົາໆ ມັນເປັນເລື່ອງເລີຍ. ເອີ ແນວມັນຫາຍາກເດ້ເນາະ. ຫາຍາກໄດ໋ ຊ່ຳນີ້ພໍເອົາໄດ໋. ບໍ່ແມ່ນເວົ້າເສຍ. ຊ່ຳນີ້ເອົາມັນໂລດ ເກີດເປັນຄົນຊາດດຽວນີ້ ຊີ້ເຈົ້າຄ່ອຍເບິດໂພດ. ບໍ່ນຳແມ່ຍິງນະ ເອົາຈົນມັນບໍ່ຂຶ້ນລະຢ່າເນາະ. ເອົາຈົນມັນບໍ່ຂຶ້ນນະ ກໍຕາຍແລ້ວກໍຢ່າ ບໍ່ມີດອກວ່າຂໍມື້ນີ້ແຕ່ງມື້ນີ້ນະ. ພວກນີ້ນັ້ນ ກໍຫັ້ນເດ້ ຫຼານເຂີຍໂຕຫາ ຊິວ່າຫຼານເຂີຍເທື່ອ. ໃຜ? ອ້າວ ເຮືອນສູງໆຫັ້ນເດ້. ເອີ ໄປນ້ອງແຫຼະ ຕົ້ນຫຼັງສູງໆນັ້ນບໍ່? ຫາກະແຕ່ງປີນີ້ລູກຈະເປັນສາວ. ໄມ່ຜິດນະ ເຄີຍໄດ້ລູກໃຜມີໄປເນາະ. ເພາະວ່າຕະກີ້ຍັງບໍ່ໄດ້ແຕ່ງເນາະ. ບໍ່ແລ້ວ ມັນບໍ່ມີເດ້ຕະກີ້. ເອີ ເຂົານະມີ ທາງນີ້ຍັງບໍ່ກ້າເຮັດ ທາງແມ່ຍິງ. ອໍ ຈົນວ່າໂຊນີ້ອອກແນວນັ້ນແນວນີ້ ເຈົ້າວ່າຫາກະເຮັດປີນີ້. ວ່າຈະໄດ້ລູກໃພ້ລູກເຂີຍ. ອ່ະ ກໍໄດ້ແຫຼະ ລູກຕະດອງແຫຼະ ເຂົາອີລຸງອີລິງ ລູກລາວຈົນບັກໃຫຍ່ເນາະ. ວ່າ ໄປທຳງານບໍ່? ໄປເບິດແຫຼະ. ຍັງແຕ່ແມ່ລາວກໍເກາະເກາະຢູ່. ໂອ້ ອັນຜູ້ແມ່ ແມ່ລາວລີກໍຄືຢູ່ໄດ໋. ໄປຮີດຄອງເຈົ້າກໍຄືຢູ່. ເອີ ນອນເປນີ້ ຕົກເປແລ້ວກໍໂຊເລີຍ ກໍຕາຍເລີຍ. ໂອ້ ກໍມີບໍ່ ນອນເປມັນຊິສູງຈັງ ເຄຍຂີ້ດິນຢູ່ເນາະ. ມັນຖາມແລ້ວບໍ່ເຮັດ. ເອື້ອຍບໍ່ຄືນ້ອງ ອັນຜູ້ເຮືອນນ້ອຍໂຕບ່ອນຕໍ່ ເອື້ອຍໝູ່ເບິດ ທິດປະຫຼັດຕື້ ໝໍຕື້ ຫຼື ທິດໝໍວົງ ໝໍວົງເມຍຢູ່ໂຄກກາງນະ ແລະອັນ ນີ້ນາຍວັນ ວັນແລ້ວກໍທອງສາ ອັນເຮືອນເປີດຕູ້ດຸຍໆນະ ທອງສາແລ້ວກໍວ່າເອົາຜົວມັນອາຍຸຄູ່ເຜີຍປີນັ້ນນີ້ເດ້ ຜູ້ມາຢູ່ໃນວັດ ຢູ່ຫ້ວຍກອງແລງພະລ້ອມນີ້ ທອງສາແລ້ວກໍວ່າແລ້ວຈັ່ງຫ່ຽວນີ້ ຜູ້ສາວໂຕນີ້ ຈັ່ງອີຕາໝັ່ນ ນ້ອງຫຼ້າ ອີຕາໝັ່ນແລ້ວນີ້ ນ້ອງຫຼ້ານະ ໂອ້ຍ ເວົ້າຈົນຫຼຸບຕາແລ້ວ ຫຼຸບແມ່ນບໍ່ຕູ້? ຫຼຸບແລ້ວ ຫຼຸບແລ້ວ ເອົາຈິງເອົາຈັງ ຜູ້ສາວ ຜູ້ສາວເອົາແທ້ບັດຖອຍ ຜູ້ສາວຈົນຕົກລົງນະ ບໍ່ມີນະເງິນຄັນຂໍ ຂໍແລ້ວກໍແລ້ວຢູ່ຫັ້ນ ໂອ້ ຂໍຊິມີຫຍັງ 2 ລ້ານ ເຖົ້າແກ່ແລ້ວກໍບົດບັນທຶກນະ ກໍຜູ້ໜຶ່ງ 150,000 ຄັນໂຕ ໂອ້ ໂຕກໍເສຍໃຫ້ເບິດ ຖ້າມີເນາະ 300,000 ເທົ່ານັ້ນ ໂອ້ ບົດບັນທຶກນະ ພັກຢູ່ນີ້ ແຕ່ເງິນບໍ່ມີແລ້ວ ເຂົ້າພ້ອມແຕ່ທ້າວກໍຍັງບໍ່ມີ ຖ້າເຂົ້າມາແຕ່ງໄປແລ້ວ ໂອ້ ຄັນບໍ່ມີແລ້ວກໍຖອກລ້ານໜຶ່ງ ເຂົາກໍໄລ່ເປັນຄ່າດອງ ກໍ 7-8 ແສນ ເຂົາບໍ່ໄລ່ ບໍ່ຖອກກໍຢ່າ ຄັນລ້ານເຂົາໄລ່ເປັນຄ່າດອງ ກໍຍັງສີ່ບາດ ມື້ເຮົາແຕ່ງນະ ໂອ້ຍ ຈັກຍາມໃດຈະໄດ້ແຕ່ງ ດີບໍ່ດີເຖົ້າສ່ຳເຮົາ ຈະວ່າຕາຍປະເຂົາກ່ອນ ຕາຍແລ້ວກໍແລ້ວເລີຍ ແລ້ວກໍບໍ່ມີແລ້ວບັດນີ້ເນາະ ໃຜຊິມາເສຍໃຫ້ ແມ່ຍິງນະ ມັນພໍ້ຂອງແລ້ວມັນເມືອນະ ມັນບໍ່ເມືອຂ້ອຍກໍເມືອ ຂ້ອຍຄິດຮອດຂ້ອຍກໍມານອນນຳ ເຈົ້າກໍເມືອນອນພຸ້ນ ເຈົ້ານະມັນກໍມານຳເຈົ້າ ເປັນຜົວແລ້ວ ໂອ້ຍ ຕາຍ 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 ຫຼຸບແມ່ນບໍ່ ມັນເປັນຜົວຊະກ່ອນ ເວົ້າແນວໃດມັນກໍໄດ້ນະ ພວກມັນບໍ່ເປັນນີ້ມັນກໍ ມັນເປັນແລ້ວ ໂຕເຮັດໂຕກາງເວັນພຸ້ນ ຍາກຕາຍໄປຈັກ ໂອ້ ເຮືອນບໍ່ໄດ້ມີໃຜນະ ເຮັດກາງເວັນໂລດ ເຖົ້າສ່ຳເຮົານະ ມັນຈະຂຶ້ນດຸ ໂອ້ ຂຶ້ນຍາມໃດເອົາຍາມນັ້ນລະບໍ່ຍາຍ ອ້າຍ ຍາມນັ້ນໄດ ລູກຫຼານກໍບໍ່ມີ ໃຜຊິຫາເຫັນເນາະ ໂອ້ ກາງຄືນຍັງວ່າມັນບໍ່ຂຶ້ນປານໃດເຖົ້າເນາະ ກາງເວັນນີ້ວ່າເຫັນ ມັນເຫັນບໍ່ ເຫັນຂາອ່ອນມັນກໍຂຶ້ນແລ້ວ ຈັກໜ້ອຍຈະບຸຢູ່ ໂທ້